ໂຮງຮຽນການເມືອງການປົກຄອງແຂວງຈຳປາສັກ ເປີດຊຸດຮຽນທິດສະດີການເມືອງການປົກຄອງ ຂັ້ນກາງຮຸ່ນທີ 6 ແລະ ຂັ້ນຕົ້ນຮຸ່ນທີ 8 ປີ 2026. ໃນຕອນເຊົ້າຂອງວັນທີ 5 ສິງຫາ 2026 ໂຮງຮຽນການເມືອງການປົກຄອງແຂວງຈຳປາສັກ ໄດ້ຈັດພິທີເປີດຊຸດຮຽນທິດສະດີການເມືອງການປົກຄອງຂັ້ນກາງຮຸ່ນທີ 6 ແລະ ຂັ້ນຕົ້ນຮຸ່ນທີ 8 ປີ 2026 ຂຶ້ນຢ່າງເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນນະຄອນປາກເຊ ແຂວງຈຳປາສັກ ໂດຍພາຍໃຕ້ການໃຫ້ກຽດເປັນປະທານຂອງທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ເຂົ້າຮ່ວມມີທ່ານ ທອງຄູນ ເຮືອງວົງສາ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ, ມີການນຳຂອງແຂວງ, ຂອງເມືອງ, ພະແນກການອ້ອມຂ້າງແຂວງ, ມີຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງສາລະວັນ ເຊກອງ, ມີຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ, ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາທັງສອງຮຸ່ນເຂົ້າຮ່ວມ. ໃນພິທີ, ທ່ານ ທອງຄູນ ເຮືອງວົງສາ ຫົວໜ້າໂຮງຮຽນການເມືອງການປົກຄອງແຂວງຈຳປາສັກ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກ ສະບັບເລກທີ 297 298/ຄຈພຂ ລົງວັນທີ 31 ກໍລະກົດ 2026 ວ່າດ້ວຍການອະນຸມັດເປີດຊຸດຮຽນທິດສະດີການເມືອງ ແລະ ການປົກຄອງຂັ້ນກາງ ລະບົບ 4 ເດືອນ ແລະ ຂັ້ນຕົ້ນລະບົບ 2 ເດືອນ ເພື່ອປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ແລະ ຂໍ້ຕົກລົງຂອງສະພາທິດສະດີສູນກາງພັກ ສະບັບເລກທີ 81/ສທພ ລົງວັນທີ 25 ພຶດສະພາ 2026. ຈາກນັ້ນ, ທ່ານ ຄຳຈັນ ດຳລົງສຸກ ຮອງຫົວໜ້າໂຮງຮຽນ ກໍໄດ້ຜ່ານບົດລາຍງານທິດທາງແຜນການໃນການຈັດຕັ້ງປະຕິບັດບົດສະຫຼຸບຫຼັກສູດການຮຽນການສອນໃໝ່ ລະບົບຂັ້ນຕົ້ນຮຸ່ນທີ 8 ແລະ ລະບົບຂັ້ນກາງຮຸ່ນທີ 6 ເຊິ່ງໃນລະບົບຂັ້ນຕົ້ນມີນັກສຶກສາທັງໝົດ 57 ຄົນ, ຍິງ 17 ຄົນ ທີ່ມາຈາກບັນດາພະແນກການກົມກອງອ້ອມຂ້າງແຂວງ 47 ຄົນ, ຍິງ 17 ຄົນ ແລະ ຈາກເມືອງນະຄອນ ເກົ້າຄົນ, ຍິງສາມຄົນ. ສ່ວນລະບົບຂັ້ນກາງມີນັກສຶກສາ 66 ຄົນ, ຍິງ 19 ຄົນ, ມາຈາກພະແນກການກົມກອງອ້ອມຂ້າງ 40 ຄົນ, ຍິງ 13 ຄົນ, ຈາກເມືອງນະຄອນ 26 ຄົນ, ຍິງຫົກຄົນ. ນອກນັ້ນຍັງມີລາຍງານຄວາມພ້ອມດ້ານຕ່າງໆ ແລະ ຮູບແບບການຮຽນການສອນ ແມ່ນໃຊ້ການບັນຍາຍ, ສຳມະນາ, ແກ້ຂໍ້ຂ້ອງໃຈ, ຂຽນບົດລາຍງານ ແລະ ໄປທັດສະນະສຶກສາ. ລວມມີ 236 ຊົ່ວໂມງ, ແບ່ງອອກເປັນຫ້າກຸ່ມວິຊາ ແລະ ມີ 11 ວິຊາຮຽນ. ພ້ອມດຽວກັນ, ທ່ານນາງ ສົມບູນ ແກ້ວພະນາໄພ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 170/ຄຈພຂ ລົງວັນທີ 7 ເມສາ 2026 ວ່າດ້ວຍການອະນຸມັດໃຫ້ພະນັກງານເຂົ້າຮຽນທິດສະດີການເມືອງ ແລະ ການປົກຄອງຂັ້ນກາງ 4 ເດືອນ ແລະ ສະບັບເລກທີ 296/ຄຈພຂ ລົງວັນທີ 31 ກໍລະກົດ 2026 ວ່າດ້ວຍການອະນຸມັດໃຫ້ພະນັກງານໄປບຳລຸງທິດສະດີການເມືອງ ແລະ ການປົກຄອງຂັ້ນຕົ້ນ 2 ເດືອນ ທີ່ໂຮງຮຽນການເມືອງ ແລະ ການປົກຄອງແຂວງຈຳປາສັກ. ໂອກາດນີ້, ທ່ານ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ມີຄຳເຫັນໂອ້ລົມ. ເຊິ່ງກ່ອນອື່ນ, ທ່ານໄດ້ຕີລາຄາສູງຕໍ່ຄະນະນຳຂອງໂຮງຮຽນ, ຄູອາຈານ ທີ່ໄດ້ກະກຽມທຸກເງື່ອນໄຂເພື່ອອຳນວຍຄວາມສະດວກໃຫ້ແກ່ການເປີດຊຸດຮຽນໃນຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຕໍ່ຄະນະພັກທຸກຂັ້ນ ທີ່ມີຄວາມພະຍາຍາມໃນການສ້າງພະນັກງານນຳພາຄຸ້ມຄອງຢ່າງເປັນລະບົບ ແລະ ຕໍ່ເນື່ອງ, ໂດຍໄດ້ຄັດເລືອກເອົາພະນັກງານຫຼັກແຫຼ່ງສືບທອດປ່ຽນແທນ, ໄດ້ຄົ້ນຄວ້າຮ່ຳຮຽນທາງດ້ານທິດສະດີການເມືອງການປົກຄອງ ແລະ ທ່ານຍັງໄດ້ສະແດງຄວາມຊົມເຊີຍຕໍ່ນັກສຶກສາທີ່ໄດ້ມີຄວາມຕັດສິນໃຈສູງ, ສະຫຼະເວລາອັນມີຄຸນຄ່າຂອງຕົນ ເພື່ອເຂົ້າມາຮ່ຳຮຽນ, ຍົກລະດັບຄວາມຮູ້ຄວາມສາມາດທາງດ້ານທິດສະດີການເມືອງການປົກຄອງໃຫ້ສູງຂຶ້ນເທື່ອລະກ້າວ. ພ້ອມດຽວກັນກໍໄດ້ຮຽກຮ້ອງໃຫ້ຄະນະຮັບຜິດຊອບ ລວມທັງນັກສຶກສາ ຈົ່ງເອົາໃຈໃສ່ສິດສອນ ແລະ ຄົ້ນຄວ້າຮ່ຳຮຽນເອົາຄວາມຮູ້ຢ່າງສຸດຄວາມສາມາດຂອງຕົນ ເພື່ອນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງໃຫ້ມີຜົນສຳເລັດ.